ຢູ່ພາກບ້ານເມຍຂ້ອຍໄປຫັ້ນ ຜູ້ນີ້ນະ ຊື່ຄືກັນນະ. ເປັນໃດມາໃຫ້ຮອດມາເຖິງ ມາເຫັນໜ້າເຫັນຕາ ເຫັນບ້ານເຫັນຊ່ອງ ເຫັນນາເຫັນໄຮ່ ເອີ ຈັກໜ້ອຍ ກໍເປັນຕາຢາກຢູ່ຢູ່ ມາເຫັນແລ້ວກໍໄດ້ເນາະ ຊິເປັນ ແນວໃດ ຊິຢູ່ໄດ້ຢູ່ບໍ່ລະ? ມັນບໍ່ມີຫຍັງໄດ້ ມີແຕ່ສຽງນົກ ສຽງໜູ ສຽງກາ ສຽງຫຍັງໄດ້ຢູ່ນຳນານີ້ ມັນມີສຽງລົດສຽງລາງ ຢູ່ງຽບໆໄດ໋. ຫາກແຕ່ວ່າແນວອື່ນໄດ້ຢູ່ ຢາກກິນປາກໍລົງໄປໜອງ ຢາກກິນໄກ່ກໍຢູ່ໃນຄອກ ຢາກກິນເປັດກໍໄດ້. ງົວກໍມີເນາະພໍ່ໃຫຍ່. ຮະ? ງົວກໍຍັງມີ ງົວກໍມີອີກ ສາມສີ່ໂຕ. ເມຍວ່າ ໂອ້ຍ ຢາກກິນງົວກໍຊິຂ້າງົວໃຫ້ກິນ ຄັນຢາກກິນຢາຄູກໍຊິບວດ. ບໍ່ເວົ້າຫຼິ້ນໄດ້ນີ້ໃດ ຄັນວ່າຖືກຕ້ອງກັນເນາະ. ໂອ້ຍ ຂ້ອຍບໍ່ກິນແນວອື່ນ ຂ້ອຍຢາກກິນຢາຄູ ຊິໄປບວດໃຫ້ເມຍກິນ. ນີ້ໄດ໋ ຂ້ອຍບໍ່ເວົ້າຫຼາຍໄດ໋ ຂ້ອຍໄດ໋. ບໍ່ຢາກ ເອົາແລ້ວ ໃຈເກີນຮ້ອຍ ຈັ່ງວ່າຂ້ອຍນັ້ນ ຄັນຄວາມມັກແລ້ວນະ. ເພິ່ນຍັງເວົ້າວ່າ ຄວາມມັກ ຄວາມມັກ ຄວາມຮັກມາ ອັນແລ່ນກຸ້ມ ເໝືອນກະກຸ້ມງຸມຫົວເຂົາ ຄວາມມັກມາບໍ່ພໍ ຍັງກະທໍງຸມໄວ້. ມັນເປັນແນວໃດວັນນີ້ນັ້ນ ປັນຍາເພິ່ນຕະກີ້ຫັ້ນນະ. ກໍບໍ່ຮູ້ແລ້ວ ຊຸມລູກຊຸມຫຼານກໍເກີດລຸ້ນລູກລຸ້ນຫຼານເນາະ. ຄຳຜູ້ເຖົ້າໂບລານ ຊົມພູສິດເພິ່ນເວົ້າ ຖ້າຂ້ອຍກໍເກີດບໍ່ທັນ ໃຫຍ່ບໍ່ທັນ. ບໍ່ ກໍຫາກໍມາໄດ້ຍິນເຈົ້າເວົ້າ ສົມມຸດວ່າຂ້ອຍມັກເຈົ້າ ສະເພາະເຈົ້າມາຫາຂ້ອຍຄືດຽວນີ້ ຂ້ອຍຊິຜູກມ້ຽນ ມັດມ້ຽນນີ້ ມັນຊິໂທດຫຼາຍປານໃດເນາະ? ຂ້ອຍຊິຖາມເຈົ້າກ່ອນ ຄັນໂທດພໍມັດ ຂ້ອຍຊິມັດນະດຽວນີ້ ພໍກຸມ ຂ້ອຍຊິກຸມເລີຍນະ ຂ້ອຍຊິຂຶ້ນໄປເອົາໂສ້ກັບມາກ່ອນແມ່ນນີ້. ຄັນວ່າມັນລົ້ນເຫຼືອແຮງຫຼາຍເລີຍ ຂ້ອຍກໍບໍ່ຢາກໃຫ້ມັດແລ້ວ. ຢູ່ບໍ່ມັດໄດ້ ຂ້ອຍມັກເດ້. ເອົາແລ້ວ ມັກກັນເນາະ ຄົນເຮົາເພິ່ງມາເຫັນກັນ ກໍໃຫ້ຂ້ອຍເບິ່ງໄປອີກສາກ່ອນ. ມາພັດເຈົ້າແອ່ນກັບຜູ້ສາວຢູ່ໝ່ອງໆ ຢູ່ໃນເທິງເຮືອນຢູ່ ບັກດົນໆ ເປັນຊົ່ວໂມງ. ມັນບໍ່ແມ່ນ ລົງມາພັດເຈົ້າກໍລົງມານັ່ງແອ່ນນີ້ ຄືຂ້ອຍນັ່ງຢູ່ນີ້ ເຈົ້າກໍ ເຫັນຜູ້ໃດມັກຜູ້ນັ້ນເນາະ. ບໍ່ໄດ້ຈຽມບໍ່ໄດ້ຢຳເລີຍວ່າ ເຂົ້າມາ ຂ້ອຍກໍຍັງບອກເຈົ້າເດ້ ແຕ່ເຈົ້າມານັ່ງແຕ່ມິດນັ້ນ ຍິງໄກບໍ່ຮອດໄດ້ ຍິງໄກບໍ່ຮອດເສຍ ຂ້ອຍຍັງວ່າ ຂ້ອຍກໍຊິເອົາຜູ້ຢູ່ໃກ້ນີ້ແຫຼ້ວ ຜູ້ຢູ່ໄກນັ້ນ ເພື່ອຊິໄປຮອດມາເຖິງ ມັນກໍພໍແຮງແຫຼະ ເສຍເງິນຫຼາຍລ້ານແຫຼະ. ຊິເອົາຜູ້ຢູ່ໃກ້ ເອົາຜູ້ຢູ່ໃກ້ແຫຼ້ວ. ຄັນຜູ້ ຄັນຜູ້ຢູ່ນຳກັນນີ້ໃກ້ນີ້ແມ່ນບໍ່ ໄດ້ກິນປາກໍກິນນຳກັນ ຜູ້ນັ້ນໄດ້ຄວາມເວົ້າ ລາວວ່າ ຂ້ອຍຊິລົງໄປທ່າແຫຼະ ຊິໄປຊື້ປາຝາກມາໃຫ້ເຈົ້າເດີ ລາວວ່າ. ຝາກມາກໍຂອບໃຈຫຼາຍໆ ຊິຝາກປາມາໃຫ້ເຈົ້າກ້ອຍ ລາວວ່າ ເພື່ອປາໂຕນັ້ນຊິມາຮອດຂ້ອຍ ມັນເນົ່າເບິດແລ້ວ. ອັນນີ້ໃຄແນ່ໜອງຂ້ອຍມີນີ້ ຂ້ອຍຊິເອົາຂຶ້ນສູ່ເຈົ້າກິນນີ້ ເນາະພໍ່ໃຫຍ່. ຈັ່ງຊີ້ນະ ຊິພໍກິນຢູ່ບໍ່ ຄັນຊິກິນນຳໄດ້ຢູ່ບໍ່ ຄັນຂ້ອຍເອົາປາຂຶ້ນມານີ້? ກໍກິນໄດ້ຢູ່ ຊິເປັນຫຍັງ? ຢ້ານວ່າບໍ່ຢາກ ບໍ່ຢາກກິນ ບໍ່ໄດ້ ລັງກຽດລັງທານໃຜດອກ ຂ້ອຍກໍໄດ້. ບໍ່ແມ່ນວ່າເຈົ້າເອົາປາຂຶ້ນມາແລ້ວຊິປົບເມືອໄວ ໆ. ໂອ້ ຢ້ານວ່າເມືອເນາະ. ຂ້ອຍກໍຫິວເຂົ້າ ຂ້ອຍກໍກິນໄດ້ ເຈົ້າເອົາຂຶ້ນມາ ເຈົ້າຊິເອົາຂຶ້ນມາຫຼາຍສ່ຳໃດ ຂ້ອຍກໍກິນໄດ້. ມັນກໍບໍ່ຍາກເນາະ. ບໍ່ໄດ້ເອົາປາເນົ່າ ຂ້ອຍມັກກິນປາສົດ. ຂ້ອຍ ປາທຳມະຊາດ. ຂ້ອຍຊິໃຫ້ບ່າວແຫຼລົງໄປເອົາ ຄັນວ່າເຈົ້າຊິກິນໄດ້. ເຈົ້າຖາມວ່າເຈົ້າຊິມາຢູ່ນຳເຈົ້າໄດ້ບໍ່? ໃນໃຈຂ້ອຍເນາະ ກະເວົ້າວ່າ ກະວ່າເອົາໄດ້ ກະໃຫ້ຂ້ອຍເບິ່ງນິໄສໃຈຄໍເຈົ້າໄປສາກ່ອນ. ກະວ່າຈັກປີ ອັນນີ້ບໍ່ແມ່ນຊິວ່າປຸບປັບມາວ່າ ຢາກມາກອດ ຢາກມາດົມ ຢາກມາດຶງ ຢາກມາຜູກມາມັດ ມັນບໍ່ແມ່ນ. ສົມມຸດວ່າຂ້ອຍເຖົ້າຊ່ຳນີ້ແລ້ວ ຈົນຂ້ອຍຍ່າງໄປບໍ່ໄດ້ພຸ້ນ ວ່າເຈົ້າ ຂ້ອຍຂໍຂັດເຈົ້າກ່ອນ ໃຫ້ຂ້ອຍເວົ້າ. ເວົ້າມາ ເວົ້າມາ ຂ້ອຍບໍ່ຢ້ານດອກວ່າຄວາມເວົ້າມາ. ແມ່ນ ກໍໃຫ້ຂ້ອຍເວົ້າແດ່ ອັນນີ້ມີແຕ່ເຈົ້າເວົ້າຄົນດຽວເນາະ. ເວົ້າມາ. ເຈົ້າລຳເຈົ້າກໍມ່ວນ ໃຫ້ຄົນອື່ນລຳນຳເຈົ້າແດ່. ນີ້ລຳມາເບິ່ງບັດນີ້ ຂ້ອຍຊິຕອບ. ແມ່ນ ອັນນີ້ ເຈົ້າລຳແລ້ວຂ້ອຍຊິຕອບ. ເຈົ້າລຳ ລຳມາແຫຼະ. ເອົາລຳມາ ແລ້ວ ຂ້ອຍລະຈົນແບບ ອຶ້ງທຶ້ງແລ້ວ. ເຈົ້າຊິລຳມະຫາໄຊບໍ່ ຫຼືລຳວາຍລະບ້ານຊອກ ນະຄອນສະຫວັນບໍ່ ສີພັນດອນບໍ່? ເລື່ອງວ່າເຈົ້າຖາມວ່າເນາະ ເຈົ້າພາມາຢູ່ດົງຢູ່ປ່າຢູ່ໄຮ່ຢູ່ນາ ຂ້ອຍກໍເຂົ້າໃຈ ບໍ່ໄດ້ຍິນສຽງລົດສຽງລາງ ໄດ້ຍິນແຕ່ສຽງນົກສຽງໜູ. ມັນບໍ່ມີບັນຫາ ບັນຫາແຕ່ວ່າ ຄົນເຮົານະ ມາເບິ່ງນິໄສໃຈຄໍກັນໄປສາກ່ອນ ວ່ານິໄສຂ້ອຍແນວໃດ ນິໄສເຈົ້າແນວໃດ. ກ່ອນຊິມາເອົາເປັນລູກເປັນຜົວ ເຮົາກໍຕ້ອງສຶກສານິໄສໃຈຄໍກັນ ບໍ່ແມ່ນທີ່ວ່າເຫັນປຸບປັບ ຂ້ອຍມັກເຈົ້າໃດ ຂ້ອຍກອດເຈົ້າໃດ ເຈົ້າຊິເອົາເງິນຂ້ອຍເທົ່າໃດ? ຂ້ອຍບໍ່ໄດ້ໝາຍເຖິງວ່າມາມື້ນີ້ຂ້ອຍກໍບໍ່ຢາກໄດ້ເງິນເຈົ້າ. ຂ້ອຍກໍມາດ້ວຍຄວາມແບບວ່າ ແບບຈິງໃຈມາ ເຈົ້າກໍຈິງໃຈຕໍ່ຂ້ອຍ. ຄົນເຮົານັ້ນ ກ່ອນຊິມາເປັນລູກເປັນຜົວ ຂ້ອຍກໍຢາກໄດ້ຜົວທີ່ດີ. ຄັນສົມມຸດເຈົ້າເອົາລູກເມຍມາ ເຈົ້າກໍຢາກໄດ້ເມຍເປັນເມຍອັນທີ່ດີໃຫ້ເຈົ້າ. ເຂົ້າໃຈແຫຼະ ແລ້ວກະ ເວົ້າໄປ ເວົ້າໄປ ຂ້ອຍຊິຟັງ. ຄັນມັນເບິດແລ້ວບອກຂ້ອຍເດີ ຂ້ອຍຊິຕອບເຈົ້າເດີ. ອໍ ມີຍາມເບິດອີກບໍ່ພໍ່ໃຫຍ່? ເອົ້າ ມັນກໍມີແລ້ວເວົ້າ ແຕ່ເພິ່ນລະຂັດຄໍຢູ່ເນາະ. ລືມໄປແລ້ວເດ້ບັດນີ້ນະ ເວົ້າກຳລັງໄລ່ ລຽນໄລ່ລືມອີກເດ້ບັດນີ້. ຕອນຜູ້ຊາຍຕອນແມ່ຍິງລຳ ແມ່ນລຳແກ້ກັນເດ້. ໃຫ້ພໍ່ໃຫຍ່ຂຶ້ນບັດນີ້. ລາວເອົາມາ ຂ້ອຍຊິແກ້ບັດນີ້ແມ່ນບໍ່? ຈະຕັດກ່ອນແລ້ວ. ອັນ ມັນເບິດແລ້ວບອກຂ້ອຍ ຄືເຈົ້າເວົ້າວ່າ ງົວກໍມີ ຄັນເມຍຢາກກິນງົວ ຜົວກໍຊິຂ້າໃຫ້ກິນ ຄັນຢາກກິນຍາຄູຍາວັດ ຜົວກໍຊິໄປບວດໃຫ້ກິນ. ເຈົ້າຢ່າເວົ້າ ມັນຜິດສິນຜິດຮີດຜິດຄອງ ເພິ່ນຢູ່ໃນວັດກໍຢ່າເອົາເພິ່ນມາກ່ຽວ. ຂ້ອຍກໍບໍ່ໄດ້ຢາກດອກ ຍາຄູຍາຊາຢູ່ໃນວັດໃນວາ ມັນບໍ່ແມ່ນແນວ. ສົມມຸດວ່າເຈົ້າຢາກເດ້. ບໍ່ ຂ້ອຍບໍ່ໄດ້ຄິດຢາກອັນນັ້ນນັ້ນ. ຊິເອົາບໍ່ໄດ້ແຕ່ເດືອນກັບດາວ. ອໍ ເພິ່ນຢູ່ໃນວັດ ກໍເພິ່ນບວດຢູ່ໃນວັດ ກໍໃຫ້ເພິ່ນຖືທຳໄປຢູ່ໃນວັດ. ມັນ ບໍ່ເປັນຫຍັງ ເພິ່ນນັ້ນນະ ເວົ້າ ບໍ່ແມ່ນ ເຈົ້າຢ່າເວົ້າ ເຈົ້າຢ່າເວົ້າຕ້ານຂ້ອຍ ໃຫ້ຂ້ອຍເວົ້າສຸດກ່ອນ. ເອີ ເອົາ ເວົ້າໄປ ເຈົ້ານັ້ນ ເຈົ້າກໍເປັນຜູ້ໃຫຍ່ກໍຟັງເດັກນ້ອຍແດ່ ໃຫ້ເດັກນ້ອຍອະທິບາຍໃຫ້ຜູ້ໃຫຍ່ຟັງແດ່ ບໍ່ແມ່ນເດັກນ້ອຍມາສອນຜູ້ໃຫຍ່ ອັນນີ້ຫັ້ນ ກໍໃຫ້ຂ້ອຍເວົ້າແດ່ແຫຼະ ເຈົ້າກໍຫຼາຍໂລດ ມີແຕ່ເຈົ້າເວົ້າຄົນດຽວ. ອັນນີ້ນັ້ນແປວ່າຫຼານສອນປູ່ເນາະ. ແມ່ນ ບໍ່ແມ່ນປູ່ສອນຫຼານ. ເອົາໄປເລີຍ. ແລະເພິ່ນ ຄູບາເພິ່ນຢູ່ໃນວັດໃນວາ ເພິ່ນກໍບໍ່ໄດ້ຮູ້ເລື່ອງ ເພິ່ນຕັດອັນໂລກພາຍນອກໄປແລ້ວ ກໍໃຫ້ເພິ່ນຢູ່ໃນວັດ. ຊຸມເຮົາຄືມີກິເລດຕັນຫາ ກໍໃຫ້ຊຸມເຮົາສູ້ຢູ່ໃນກິເລດຕັນຫາຢູ່ໃນນີ້. ເຂົ້າໃຈແລ້ວ. ເອົາໄປ. ຂ້ອຍຢາກບອກເຈົ້າແບບນີ້ ຄັນວ່າສົມມຸດວ່າເຈົ້າຊິລົມໃຜເອົາໃຜ ເຈົ້າກໍໃຫ້ເວົ້າແບບຄືເຈົ້າເປັນຜູ້ໃຫຍ່ ໃຫ້ເຈົ້າວາງໂຕເປັນແບບຜູ້ໃຫຍ່. ເວົ້າໄປ. ຂ້ອຍຊິຟັງ. ແນວໃດລູກເມຍຊິມາຢູ່ນຳເຈົ້າ ໃຫ້ເຂົາມີອັນຫຼັກໝັ້ນເຊື່ອໝັ້ນເຈົ້າໄດ້ ວ່າ ຂ້ອຍກໍຜູ້ໃຫຍ່ພໍ ຂ້ອຍກໍຕ້ອງເປັນຫຼັກໃຫ້ເມຍ ເຈົ້າເປັນຫົວໜ້າຄອບຄົວ. ເຂົ້າໃຈ ເອົາ ເວົ້າໄປ ຈົນມັນສຸດເຈົ້າເວົ້າ ແລ້ວກໍຍັງຊິຕອບເຈົ້າ ຍັງຊິແກ້ເຈົ້າໄປນີ້. ເບິດແລ້ວ ເບິດແລ້ວບໍ່? ຄັນເບິດແລ້ວບອກຂ້ອຍ ຂ້ອຍຊິແກ້ເຈົ້າເດ້ບັດນີ້ແມ່ນບໍ່? ໝໍລຳແມ່ນບໍ່? ເຈົ້າລຳສຸດແລ້ວຂ້ອຍກໍລຳຕໍ່ ລຳແກ້ເຈົ້າບັດນີ້. ເຈົ້າຂັດຂວາງເຮົາບໍ່ຈົບຈັກເທື່ອ. ແມ່ນ ໜຶ່ງມາ ລຳ ຄົນບໍ່ໄດ້ເຄີຍເຫັນກັນເນາະ ຂ້ອຍກອດເຈົ້າແດ່ ຂ້ອຍຊິຈັບເຈົ້າ ຂ້ອຍຊິເອົາເຊືອກມາຜູກເຈົ້າ ແລະອັນເງິນອັນຄ່າຂ້ອຍມັດຂ້ອຍຜູກຫຼາຍປານໃດ ອັນນີ້ເລື່ອງໃນດ້ານກົດໝາຍຂ້ອຍກໍບໍ່ຮູ້ ແຕ່ວ່າມັນກໍຜິດ ແຕ່ວ່າສູ່ຄົນສູ່ມາອັນຫາສູ່ຫາອັນນີ້ ໂຕນີ້ມັນບໍ່ໄດ້ນອນຢູ່ໃນກົດໝາຍເດີ. ເຈົ້າຢ່າເຝົ້າລັດຂ້ອຍ ເຈົ້າຢ່າເຝົ້າລັດຂ້ອຍ. ລາງເທື່ອໄປພໍ້ຢູ່ປ່າກໍກອດຢູ່ປ່າກໍໄດ້. ຟັງ ມັນບໍ່ໄດ້ເຂົ້າກົດໝາຍໂຕນີ້. ເຂົ້າເບິດ ເຂົ້າ ແມ່ນ ເຂົ້າ ເຈົ້າຢ່າເວົ້າວ່າມັນນອກປະເດັນໃດ ມັນຢູ່ໃນປະເດັນເລີຍ ອັນນີ້ຫັ້ນ ໂຕນີ້ນະ ມັນຢູ່ໃນດ້ານກົດໝາຍ. ໂຕນີ້ນະມັນຕ້ອງລຶບລ້າງໄປໄດ້ໂຕນີ້. ບໍ່ ມັນບໍ່ມີວັນວ່າລຶບລ້າງ. ບາງຄົນຈົນໄດ້ລູກເປັນໂຕ ຍັງບໍ່ຈັກວ່າຜູ້ໄປນອນນຳໃດ. ເຂົ້າໃຈບໍ່? ບໍ່ຟັງຂ້ອຍເລີຍເຈົ້ານະ. ເວົ້າໄປ ເວົ້າໄປ ຂ້ອຍຊິແກ້ເຈົ້າໄດ້ຢູ່. ພໍ່ແມ່ເອື້ອຍນ້ອງຊິນັບຖືມາວ່າຮີດຄອງ 14 ກັນມາເຖິງ ອັນນີ້ເຈົ້າໂລດເວົ້າເລີຍ ເຫັນຄົນແລ້ວເອົາ ເຫັນເງົາແລ້ວຄຸບ ໃຫ້ເບິ່ງກັນໄປວ່າຄົນນີ້ເຂົາມາແບບໃດ ເຂົາມາຫວັງດີ ຫຼືເຂົາມາຫວັງແບບບໍ່ດີຫັ້ນນາ ພໍ່ໃຫຍ່. ບໍ່ແມ່ນວ່າເຫັນປຸບປັບແລ້ວ ໂອ້ຍ ຂ້ອຍມັກເຈົ້າໃດ໋. ເພິ່ນຄຸຍວຽກເພິ່ນກ່ອນ ມີວຽກ ຄຸຍກັບໃຫຍ່ ຄຸຍກັບເພິ່ນ ເພິ່ນມີວຽກ ເພິ່ນມາຫາເຈົ້າ. ເຫັນໃດກໍ ໂອ້ ຊິໄປປິດແລ້ວ ເຈົ້າເວົ້າ ເວົ້າແລ້ວແມ.